ປົກກະຕິກໍໄປຮັບຈ້າງຢູ່ຫັ້ນບໍ່? ກໍໄປຕະຫຼອດ. ໄປຕະຫຼອດ. ຢູ່ຫັ້ນແຫຼະບ່ອນເພິ່ງພາອາໄສ ຫາຮັບຈ້າງ. ໄດ້ບໍ່? ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ. ມື້ນີ້ບ່າວຕູນກະມາຫານ້ອງບ້ອງພີ່ນ້ອງເອີຍ ບໍ່ໄດ້ໄປທາງບ້ານທົ່ງຫວາຍ ໄປຫານ້ອງສາລີ ວ່າຝົນຕົກເບິດມື້ ບ່າວຕູນກະປິດສັນຍານໂທລະສັບ ພໍດີມາຕື່ນຕອນທ່ຽງ ເຫັນອ້າຍນົງໂທມາ ແຕ່ວ່າກໍຝົນຕົກຄືເກົ່າ ກໍເລີຍບໍ່ໄດ້ໄປ ມີແຕ່ອ້າຍນົງ ແຕ່ອ້າຍບ່າວອານົງເພິ່ນໄປຫານ້ອງສາລີ ແລ້ວກໍໄປສົ່ງດິນບລັອກ ໄປສົ່ງດິນບລັອກ ແລ້ວກໍໄປສົ່ງລູກຕິ່ງທາງເຮືອນນ້ອງສາລີ. ເປັນຈັ່ງໃດກໍຢ່າລືມໄປເບິ່ງທາງຊ່ອງອ້າຍບ່າວອານົງເລີຍພີ່ນ້ອງເນາະ. ເຮີ້ຍ ບ່າວຕູນກໍມາຊິແລງໆ ກໍເລີກວຽກເລີກງານແລ້ວ ສ່ຳນີ້ພີ່ນ້ອງເນາະ. ມາຫານ້ອງບ້ອງ ເພາະວ່າບ່າວຕູນເຄີຍເອົາຄລິບນ້ອງບ້ອງຫັ້ນລົງ TikTok ພີ່ນ້ອງເອີຍ ເອົາຄລິບນ້ອງບ້ອງລົງ TikTok ພໍດີຄລິບຫັ້ນ ຄລິບບ່າວຕຽງທອງ ພໍດີບ່າວຕູນດູດເອົາແລ້ວໄປລົງໃນ TikTok ຊ່ອງ TikTok ຂອງບ່າວຕູນເອງ ແລ້ວກະ FC ຫຼາຍໆຄົນໃຫ້ຄວາມສົນໃຈພີ່ນ້ອງເອີຍ. ສົນໃຈທຸກດ້ານ ນັບແຕ່ຢາກໄດ້ນ້ອງບ້ອງເປັນເມຍ ແຕ່ວ່າບໍ່ຕອບເລີຍ ບ່າວຕູນບໍ່ຕອບ ເພາະວ່າເຮົາບໍ່ແມ່ນສາຍນັ້ນພີ່ນ້ອງເອີຍ ເຮົາແບບສາຍຊ່ວຍເຫຼືອ. ຖ້າຄົນໃດແບບແຊັດມາໂດຍແບບວ່າຢາກຊ່ວຍເຫຼືອ ບ່າວຕູນຕອບ ຖ້າຄົນໃດແຊັດມາໂດຍແບບວ່າ ຄ້າຍໆຄືແບບວ່າຢາກໄດ້ນ້ອງບ້ອງເປັນເມຍ ບ່າວຕູນບໍ່ຕອບເລີຍ ວ່າເຮົາບໍ່ແມ່ນສາຍນັ້ນ ຕອບຢູ່ ແຕ່ວ່າປະຕິເສດເລີຍຫັ້ນນະ ພີ່ນ້ອງເນາະ. ກະມີ ກະທາງ FC ຜູ້ໃຫຍ່ເພິ່ນກະໂອນເງິນພີ່ນ້ອງເອີຍເນາະ ແຕ່ກະມີເງິນບາດແດ່ ເງິນລາວແດ່ ແຕ່ວ່າເງິນບາດແດ່ ບ່າວຕູນບໍ່ໄດ້ເຂົ້າໄປໃນເມືອງ ກໍເລີຍບໍ່ໄດ້ເຂົ້າໄປເອົາພີ່ນ້ອງ ມີແຕ່ເງິນກີບ ເພາະວ່າເງິນກີບມີຢູ່ຮ້ານຢູ່ຂ້າງ ຮ້ານຢູ່ໜ້າບ້ານຂອງບ່າວຕູນ ມັນມີບ່ອນແລກປ່ຽນຢູ່ ຮ້ານແລກປ່ຽນຢູ່ພີ່ນ້ອງເນາະ. ບ່າວຕູນກໍໄດ້ແລກປ່ຽນຈຳນວນ 300,000 ກີບ ເພິ່ນໂອນວານນີ້ ທາງເອື້ອຍ ເພິ່ນບໍ່ໃຫ້ເອີ່ຍນາມພີ່ນ້ອງເອີຍ ກະເພິ່ນໃຫ້ ເພິ່ນວ່າອີ່ຕົນເຫັນນ້ອງບ້ອງໃນຄລິບ ໂຕນ້ອງບ້ອງຮ້ອງໄຫ້ພີ່ນ້ອງ ໂຕນ້ອງບ້ອງຮ້ອງໄຫ້ຫັ້ນ ເພິ່ນວ່າອີ່ຕົນ ເພິ່ນກໍເລີຍໂອນໃຫ້ມື້ວານນີ້ ແຕ່ວ່າມາແຕ່ທົ່ງຫວາຍກະຄ່ຳ ກະວ່າຊິໃຫ້ມື້ນີ້ ຝົນຕົກ ມີຝົນເອື້ອນ ບ່າວຕູນກໍເລີຍຮີບມາເລີຍ ແລ້ວກໍໄປແລກເງິນຈຳນວນ 300,000 ກີບພີ່ນ້ອງເນາະ. ໂອເຄ ເປັນຈັ່ງໃດ ໄປຫານ້ອງບ້ອງເລີຍ ໄປ. ໄປ ໄປເລີຍ ມືກອງບໍ່ຕ້ອງຢຸດ ໄປເລີຍ ຍ່າງມາເລີຍ. ມືກອງນີ້ມືໃໝ່ພີ່ນ້ອງເອີຍ ເອົານ້ອງຊາຍຂອງບ່າວຕູນເອງເປັນມືກອງ. ມື້ນີ້ແຕ່ງໂຕກະມັນຢາກເສຍມາລະຍາດແດ່ພີ່ນ້ອງ. ສຳລັບອັນນີ້ນີ້ແມ່ນເງິນຂອງບ່າວຕູນເອງຊື້ໃຫ້ນ້ອງບ້ອງພີ່ນ້ອງເອີຍ ເພາະວ່າທາງຜູ້ໃຫຍ່ຫັ້ນ ຜູ້ທີ່ໂອນເງິນຈຳນວນ 300,000 ກີບຫັ້ນ ເພິ່ນວ່າໃຫ້ນ້ອງເອົາເງິນສົດໄປໃຫ້ເລີຍ 300,000 ເນາະ ແຕ່ວ່າດ້ວຍຄວາມວ່າເຮົາກໍບໍ່ມີຫຍັງຕິດໄມ້ຕິດມື ກໍອີ່ຕົນນ້ອງກັນເນາະ. ໄປຫານ້ອງກັນ ມາເລີຍ ມາເລີຍ ຫຍັບເຂົ້າມາໃກ້ເລີຍ ມືກອງເອີຍ. ໂອ້ ຄືມືດແທ້. ສະບາຍດີ ສະບາຍດີ ມີຄົນຢູ່ບໍ່? ໂອ້ ນ້ອງບ້ອງ ຄືມືດແທ້ນ້ອງ ຄືມືດແທ້. ເປີດໄວ້ ນ້ອງເອີຍ ມືດຕື່ນຕາເລີຍ ເຫັນບໍ່? ເຫັນບໍ່? ບັດນີ້ເຫັນບໍ່? ເຫັນ. ມາ ໂອເຄ ເບິ່ງ ຊິຈັບເອງ. ເຮັດຫຍັງຢູ່? ກຳລັງຊິໜຶ້ງເຂົ້າ. ກຳລັງຊິໜຶ້ງເຂົ້າ. ເອົາ ອ້າຍບໍ່ມີຫຍັງເດີ ມາຢ້ຽມມາຢາມ ບໍ່ມີຫຍັງ. ໂດຍ ຊິໜຶ້ງເຂົ້າບໍ່? ໂດຍ. ເບິ່ງ ເບິ່ງຕິດໄມອ້າຍເບິ່ງ ມານີ້. ຮະ? ໄປເອົາຟືນກ່ອນ. ຊິໄປໃສ? ໄປເອົາຟືນ. ໄປເອົາຟືນບໍ່? ເອົາ ໄປ ໄປຊັ້ນ. ໂອເຄ ພີ່ນ້ອງເອີຍ ກະທາງນ້ອງວ່າຊິໄປເອົາຟືນກ່ອນເນາະ. ພີ່ນ້ອງເອີຍ ກະທາງນ້ອງເພິ່ນກະຂຶ້ນມາແລ້ວ ແຕ່ໄປເອົາຟືນ. ສະບາຍດີອີກຄັ້ງເດີ ນ້ອງບ້ອງເດີ. ໂດຍ ສະບາຍດີບ່າວຕູນ. ໂດຍ ສະບາຍດີພໍ່ແມ່ພີ່ນ້ອງທຸກທ່ານ ໂດຍ ໃຈບຸນສະບາຍດີ FC ຝັ່ງໄທຝັ່ງລາວ ແລ້ວກະຕ່າງປະເທດ ຫຼືວ່າຢູ່ໃນລາວກໍສະບາຍດີໝົດສູ່ຜູ້ສູ່ຄົນເດີ. ໂດຍ ໂດຍ ນ້ອງຊິໜຶ້ງເຂົ້າບໍ່? ໂດຍ. ໜຶ້ງເລີຍ ໜຶ້ງເລີຍ ອ້າຍຊິຖ່າຍເລີຍ. ໂອ້ ບໍ່ໄດ້ໄປໃສບໍ່ມື້ນີ້? ໄປ. ໄປໃສມື້ນີ້? ໄປຮັບຈ້າງ. ໄປຮັບຈ້າງ. ໂດຍ ຄືມາໄວແທ້ຊະ? ຝົນຕົກ. ຝົນຕົກ. ໂດຍ. ໂອ້ ແມ່ນລະ ມື້ນີ້ຝົນຕົກໝົດມື້. ໂດຍ. ຢູ່ບ້ານບ່າວຕູນກໍຄືຊິບໍ່ມີໃຜໄປສວນດອກ ເພາະວ່າຝົນຕົກເບິດມື້ເລີຍພີ່ນ້ອງ ຕົກແຕ່ເຊົ້າພີ່ນ້ອງເນາະ. ທາງນ້ອງບອງເພິ່ນກໍກຳລັງ ອັນນ່າ ຊິໜຶ້ງເຂົ້າພີ່ນ້ອງເອີຍ. ມັນຢາກມືດແດ່ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ເປີດປະຕູອັນໃດບໍ່? ແລ້ວນ້ອງມາຢູ່ເບື້ອງນີ້ ແລ້ວອ້າຍໄປຢູ່ເບື້ອງນັ້ນ ໃຫ້ມັນແຈ້ງແດ່. ໄດ້. ຊັ້ນລະບໍ່? ເອົ້າ ນ້ອງໃຫຍ່ມາຢູ່ເບື້ອງນີ້ ດຽວອ້າຍຊິໄປຢູ່ເບື້ອງນັ້ນ ໃຫ້ມັນແຈ້ງ. ໂອເຄ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ. ຄືໜຶ້ງຄ່ຳແທ້ເຂົ້ານີ້ ບໍ່ ປົກກະຕິກໍສ່ຳນີ້ບໍ່? ບໍ່. ພໍ່ແມ່ນ້ອງໄປໃສ? ຮູ້ຄືກັນ. ບໍ່ໄດ້ຮູ້ ຄືວ່າບໍ່ຮູ້ ຢູ່ເຮືອນດຽວກັນວ່າບໍ່ຮູ້. ອອກນອກ. ອອກນອກ. ອອກຫຼິ້ນ. ອອກຫຼິ້ນ ໄປຫຼິ້ນເຮືອນພີ່ນ້ອງ. ໂດຍ. ພີ່ນ້ອງເອີຍ ກະນ້ອງບອງ ຜູ້ທີ່ອັນນ່າ ໄດ້ເບິ່ງຢູ່ບໍ່ຄລິບໃນຕິກຕັອກ? ຄລິບນ້ອງໃນຕິກຕັອກເບິ່ງຢູ່ບໍ່? ເບິ່ງຢູ່. ເບິ່ງເນາະ. ໂດຍ. ຮູ້ສຶກຈັ່ງໃດ ມີຄົນສົນໃຈນ້ອງຫຼາຍໃນຕິກຕັອກ? ກໍຮູ້ສຶກດີໃຈ. ຮູ້ສຶກດີໃຈເນາະ. ອ່ານຢູ່ບໍ່ຄອມເມັນ? ອ່ານ. ສ່ວນຫຼາຍຄອມເມັນວ່າຈັ່ງໃດໃນເມັນນະ? ຄອມເມັນ ອີຕົນນັ້ນເມດຕາ ເອັນດູສົງສານນະ. ຈັ່ງໃດແດ່? ມີຫຼາຍ ຢາກຊ່ວຍເຫຼືອ. ກະຮູ້ສຶກດີໃຈຫຼາຍທີ່ຍັງມີຄົນເອັນດູສົງສານເຮົາ. ບ່າວຕູນກະຄລິບໂຕລົງຕິກຕັອກຫັ້ນ ກະເອົານຳແມ່ບ່າວຕຽງທອງໄປລົງຊ່ອງຂອງບ່າວຕູນໃນຕິກຕັອກຫັ້ນ ໄປເອົາໃນຄລິບຂອງໃນຢູທູບຂອງແມ່ບ່າວຕຽງທອງຫັ້ນ ແລ້ວກະບ່າວຕູນມາລົງໃສ່ຊ່ອງຕິກຕັອກ ແອັບຕິກຕັອກ ຊ່ອງຂອງບ່າວຕູນເອງ. ປາກົດວ່າມີຄົນໃຫ້ຄວາມສົນໃຈຫຼາຍໆຢູ່ຫັ້ນນ້ອງເອີຍ. ບໍ່ຈັກກະຄົນແບບວ່າຖາມ ສົນໃຈຢາກມາເຮັດວຽກນຳບໍ່? ສ່ວນຫຼາຍກະພີ່ນ້ອງຝັ່ງໄທ ເພິ່ນແນະນຳໃຫ້ນ້ອງໄປເຮັດວຽກຢູ່ໄທ. ສົມມຸດເດີ ສົມມຸດວ່າໃຫ້ນ້ອງໄປເຮັດວຽກຢູ່ໄທ ນ້ອງຊິວ່າຈັ່ງໃດ? ນ້ອງຊິໄປບໍ່? ກໍຢາກໄປຢູ່ ແຕ່ວ່າຢູ່ບ້ານກໍມີຄົນເຈັບນະ. ອໍ ແບບຢູ່ບ້ານກໍມີພາລະ. ໂດຍ ມີພາລະຫຼາຍ ບໍ່ມີໃຜຊິເຮັດ. ບໍ່ມີຄົນເບິ່ງ ບໍ່ມີຄົນເຮັດ. ໂດຍ. ພີ່ນ້ອງເອີຍເນາະ ກໍຢາກໄປ ແຕ່ວ່າດ້ວຍຄວາມວ່າບໍ່ມີໃຜເຮັດໃຜຫາຢູ່ເຮືອນເນາະ ໃນຄອບຄົວກໍເລີຍບໍ່ສາມາດໄປໄດ້ເນາະ. ພີ່ນ້ອງເອີຍ ນີ້ແຫຼະເຮືອນຊານຂອງນ້ອງບອງ ນ້ອຍໆ ພີ່ນ້ອງເອີຍ ນີ້ ນ້ອຍໆ ຫ້ອງຄົວນ້ອຍໆ ພີ່ນ້ອງເອີຍເນາະ. ກະບໍ່ຢາກແຈ້ງປານໃດເດີພີ່ນ້ອງເອີຍ ເພາະວ່າຖ່າຍທຳຢູ່ຫ້ອງຄົວ ກະພໍດີນ້ອງກຳລັງຊິໜຶ້ງເຂົ້າເລີຍ ມາພໍດີນ້ອງຊິໜຶ້ງເຂົ້າ ພໍດີມາທັນເລີຍ. ອ້າຍກໍບໍ່ໄດ້ໄປທາງໃດມື້ນີ້ ກະພໍດີຝົນເອື້ອນກໍເລີຍມາທາງນີ້ເລີຍ. ແລ້ວກະມີ FC ຫຼາຍໆຄົນ ແຊັດມາຂໍເບີເຟສບຸກນັ້ນນີ້ ບ່າວຕູນກໍຕອບວ່າບໍ່ມີໂທລະສັບ ຂອງນ້ອງບອງບໍ່ມີໂທລະສັບ ແຕ່ວ່າຄວາມເປັນຈິງແລ້ວນີ້ ນ້ອງມີຫຼືບໍ່ມີ? ບໍ່ມີ. ບໍ່ມີເນາະ. ແຕ່ກ່ອນເຄີຍມີຢູ່ ແຕ່ວ່າເພແລ້ວ. ໂອ້ ແຕ່ກ່ອນເຄີຍມີ ແຕ່ມັນເພ. ໂດຍ. ດຽວນີ້ ຕອນນີ້ເວລາຢາກເບິ່ງຢູທູບ ຫຼືວ່າຕິກຕັອກ ກໍຂໍເບິ່ງໂທລະສັບນຳໝູ່. ແນວນັ້ນເນາະ ເຄີຍມີ ແຕ່ວ່າດຽວນີ້ບໍ່ມີເນາະ ກໍເລີຍບໍ່ຮູ້ວ່າຕົວເອງດັງໃນຕິກຕັອກເນາະ ບັດນີ້ເນາະ. ໂດຍ ບໍ່ຄິດ. ຄົນເບິ່ງເປັນແສນ ມັນໄດ້ 300,000 ຄົນເບິ່ງນ້ອງໃນຕິກຕັອກ. ບໍ່ທຳມະດາເດ້ນ້ອງບອງເອີຍ ຄົນເບິ່ງຫຼາຍເນາະ. ຊິກິນຫຍັງມື້ນີ້? ຍັງບໍ່ຮູ້. ຈັ່ງໃດຄືບໍ່ຮູ້? ບໍ່ມີແນວກິນບໍ່? ມີແລ້ວ. ໃສ່ ໄດ້ຄືວ່າບໍ່ຮູ້ຊັ້ນ. ເນາະ ບ່າວຕູນກໍໄດ້ຊື້ອັນນ່າ ໄຂ່ໄກ່ ໄກ່ສຸກແລ້ວເດີຫັ້ນເດີ ມາແຕ່ ໂດຍ ພວກນ້ອງເອົາໄປກິນເລີຍຈັກໜ້ອຍ ແລ້ວກໍໝາກແຕງ ຕຳໝາກແຕງສູ່ພໍ່ສູ່ແມ່ກິນເດີ. ໂດຍ. ຕອນແລງນີ້ ບ່າວຕູນກໍມາຢ້ຽມມາຢາມພີ່ນ້ອງເອີຍ ທາງນ້ອງບ້ອງ. ດຽວຈັກໜ້ອຍນີ້ ປະມານທ້າຍຄລິບ ບ່າວຕູນກໍຊິລົງໄປຖ່າຍອ້ອມຮອບເຮືອນນ້ອງບ້ອງປະມານໃດ ວ່າ FC ເພິ່ນຢາກເບິ່ງພີ່ນ້ອງເອີຍເນາະ. ຈັກນາທີຊິສຸກເຂົ້າອັນນີ້? 15. 15 ນາທີ. ໂດຍ. ສຸກບໍ່ 15 ນາທີ? ເຂົ້າໃໝ່ບໍ່? ໂດຍ. ບໍ່ສຸກເດ້. 15 ຫາ 20 ນາທີ ປະມານນັ້ນ. 15 ຫາ 20 ນາທີ. ເຂົ້າບໍ່ຫຼາຍບໍ່ ວ່າຊັ້ນ? ຫຼາຍຢູ່ ໜັກໄດ໋ນີ້. ບໍ່ຫຼາຍປານໃດ. ນີ້ໆ ໜັກ ໜັກຢູ່ເນາະ ພີ່ນ້ອງເອີຍ. ແລ້ວກໍ FC ນີ້ ບາງຄົນກໍຄອມເມັນແບບເຂົ້າໃຈ ໃນສະເພາະໃນ TikTok ຂອງບ່າວຕູນ ແຕ່ວ່າສ່ວນຫຼາຍນີ້ຄອມເມັນແບບວ່າເຂົ້າໃຈ ອີ່ຕົນສົງສານ ເພິ່ນຄອມເມັນຫັ້ນນະ ເພິ່ນຢາກຊ່ອຍເຫຼືອ ແຕ່ກໍຫຼາຍຄົນເມັ້ນວ່າຢາກຊ່ອຍເຫຼືອ ພໍດີບ່າວຕູນກໍແນະນຳຊ່ອງທາງການຕິດຕໍ່ຫາທາງທີມງານ ແລ້ວກໍບ່າວຕູນມິດ ເພິ່ນບໍ່ໄດ້ຕິດຕໍ່ ບໍ່ໄດ້ຕິດຕໍ່ຫາ. ກໍມີແດ່ຄົນຕິດຕໍ່ຫານະ ມີແດ່ ກໍມີຢູ່ຄົນໂອນເງິນມາໃຫ້ນ້ອງນະ. ດີໃຈບໍ່ ມີຄົນໂອນເງິນໃຫ້? ເພິ່ນເຫັນໃນ TikTok ແຕ່ ດີໃຈ. ເພິ່ນເຫັນຕອນນ້ອງໄຫ້ຫັ້ນແຫຼະ ໄຫ້ແບບ ໂອ້ ບາງຄົນຍ້ອງແບບວ່າຄືນາງເອກ ໂດຍສະເພາະອ້າຍຂອງບ່າວຕູນນີ້ ຍ້ອງແທ້ຍ້ອງວ່າເດ້. ອີ່ຫຼີ ອ້າຍຂອງບ່າວຕູນນີ້ ລາວເຫັນໃນ TikTok ນີ້ ລາວວ່າ ໂອ້ ແບບຄືແບບລູກເຄິ່ງ ລາວວ່າ ຄືຝຣັ່ງ ວ່າລູກເຄິ່ງ ພີ່ນ້ອງເອີຍ ເນາະ. ຫຼາຍໆຄົນແບບ ກໍຄືໄດ້ເວົ້າແລ້ວ ເພິ່ນຊິຊ່ອຍເຫຼືອ ແຕ່ວ່າເພິ່ນບໍ່ໄວ້ເນື້ອເຊື່ອໃຈເຮົາ ອັນນີ້ກໍບໍ່ຕິ ພີ່ນ້ອງເອີຍ ກໍບໍ່ຕິເພິ່ນເນາະ ເພາະວ່າເພິ່ນກໍບໍ່ເຫັນວິຖີຊີວິດຄວາມເປັນຈິງຂອງນ້ອງບອງອີ່ຫຼີຫັ້ນນະ ເພາະວ່າເພິ່ນເຫັນຄລິບສັ້ນ ຄລິບສັ້ນ ແຕ່ຄລິບໄຫ້ຫັ້ນແຫຼະ ເພິ່ນເຫັນ TikTok ເພິ່ນກໍ ບາງເທື່ອເພິ່ນກໍບໍ່ກ້າຄືກັນ ຢ້ານວ່າເຮົາຕົວະ ເຮົາເຮັດຄອນເທັນ ເພິ່ນຢ້ານຈັ່ງຊັ້ນ. ແຕ່ວ່າບ່າວຕູນກໍແນະນຳວ່າ ແນະນຳໃຫ້ເຂົ້າໄປເບິ່ງໃນຊ່ອງຂອງອ້າຍບ່າວຕຽງທອງ ເຂົ້າໄປເບິ່ງຊີວິດຂອງນ້ອງຢູ່ໃນຫັ້ນເລີຍ ວ່າທີ່ມາທີ່ໄປທີ່ນ້ອງໄຫ້ແບບນີ້ມັນຍ້ອນເກີດຈາກຫຍັງ. ບ່າວຕູນກໍແນະນຳເນາະ ພີ່ນ້ອງເອີຍ ບໍ່ໄດ້ວ່າບໍ່ໄດ້ແນະນຳ ແນະນຳເບິດ. ແຕ່ກໍບໍ່ວ່າກັນພີ່ນ້ອງເອີຍ ກໍບໍ່ວ່າແຕ່ໃຜດອກ ເພາະວ່າມັນຄລິບສັ້ນອີ່ຫຼີຫັ້ນນະ ເນາະ ເພິ່ນກໍອີ່ຫຼືຕົນສົງສານທາງນ້ອງບອງ. ໄດ້ຈັກພັນໄປຮັບຈ້າງມື້ນີ້? ເຄິ່ງມື້ເພິ່ນໃຫ້ແລ້ວບໍ່? ໃຫ້ແລ້ວ. ໄດ້ເທົ່າໃດ? 50 ພັນ. 50 ພັນ. ໂດຍ. ສະແດງວ່າເພິ່ນຈ້າງມື້ລະແສນ. ໂດຍ. ເຮັດຫຍັງ? ວຽກເສຍຫຍ້າ. ເສຍຫຍ້າ ໃສ່ປຸຍ ໃສ່ປຸຍ. ໂດຍ. ນຳຄົນໃນບ້ານນີ້ບໍ່ ຫຼືວ່ານຳບໍລິສັດ? ນຳບໍລິສັດຫວຽດ. ອໍ ນຳບໍລິສັດຫວຽດ. ຂີ່ລົດເອົາບໍ່? ໂດຍ. ອໍ ຂີ່ລົດ ຂີ່ລົດຕອກ ໆ ລົດຕອກ ໆ. ໂດຍ. ອ້າວ ພວກນ້ອງມີລົດບໍ່ຊັ້ນ? ລົດຂີ່ນຳພີ່ນ້ອງ. ຂີ່ນຳພີ່ນ້ອງ. ໂດຍ. ພີ່ນ້ອງພາໄປ. ປົກກະຕິກໍໄປຮັບຈ້າງຢູ່ຫັ້ນບໍ່? ກໍໄປຕະຫຼອດ. ໄປຕະຫຼອດ. ຢູ່ຫັ້ນແຫຼະບ່ອນເພິ່ງພາອາໄສ ຫາຮັບຈ້າງ. ບໍ່ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ເຄີຍຄິດຢູ່ບໍ່ ແບບວ່າ ມື້ນີ້ຂ້ອຍເມື່ອຍ ຂ້ອຍຢາກພັກຜ່ອນ? ເຄີຍ. ເຄີຍພັກແລ້ວບໍ່ຊັ້ນ? ພັກຜ່ອນເຄີຍພັກບໍ່? ເຄີຍ. ກໍເຄີຍຢູ່ເນາະ. ສູງສຸດນີ້ພັກຈັກມື້? ໜຶ່ງມື້. ໜຶ່ງມື້. ໜຶ່ງມື້ກໍໄປຕໍ່ອີກ. ໜຶ່ງມື້ໄປຕໍ່ອີກ. ໂດຍ. ຍາມມື້ນີ້ມັນບໍ່ຢາກແຈ້ງນະ ຢູ່ນີ້ເນາະ ອ້າຍໄປນັ່ງຫັ້ນ ຈັກໜ້ອຍ FC ວ່າບໍ່ຢາກແຈ້ງປານໃດ ພີ່ນ້ອງເອີຍເນາະ. ບ່າວຕູນກໍເຮັດຄວາມສາມາດເລີຍພີ່ນ້ອງ ສຳລັບຖ່າຍນ້ອງບອງ. ຢູ່ນີ້ ແຈ້ງຢູ່ ນີ້ໆໆ ມານີ້ ນີ້ໆໆ ນັ່ງນີ້ ໃກ້ ໂອເຄ ນີ້ ນ້ອງກຳລັງໜຶ້ງເຂົ້າຢູ່ພີ່ນ້ອງເອີຍ. ແຄບເດ້ພີ່ນ້ອງ ເຮືອນນີ້ ໄດ້ບໍ່ 2 ຄູນ 3 ນີ້ບໍ່ໄດ້ ເຮືອນນີ້ ເຮືອນຄົວນີ້ພີ່ນ້ອງເອີຍ ປະມານເມັດ 8 ເມັດ 8 ຄູນ 2 ເມັດ 5 ເຮືອນຄົວພີ່ນ້ອງເອີຍ ຄືໄດ້ໜ້ອຍດຽວເລີຍ ພີ່ນ້ອງເນາະ. ຕອນນີ້ນີ້ນ້ອງຢາກກິນຫຍັງຫຼາຍທີ່ສຸດ ຄິດວ່າ ຖ້ານ້ອງມີເງິນແລ້ວນ້ອງຢາກຊື້ຫຍັງ? ເຂົ້າສານ. ຊື້ເຂົ້າສານ. ໂດຍ. ໝົດແລ້ວບໍ່ເຂົ້າ? ຍັງ. ຍັງນະ. ເຂົ້ານ້ອງເອງບໍ່? ເຂົ້ານ້າບ່າວຕຽງໃຫ້. ອໍ ກິນເຂົ້າໂຕນັ້ນບໍ່? ໂດຍ. ແບບຄວາມຮູ້ສຶກຕອນນີ້ ຄັນມີເງິນກໍຢາກຊື້ເຂົ້າເລີຍ ເນາະ. ໂດຍ ຢາກປົວເອື້ອຍໃຫ້ເຊົາ. ອໍ ໄຄແນ່ລະບໍ່ເອື້ອຍ? ຍັງ. ແບບກິນຢາໂຕບ່າວຕຽງທອງໃຫ້ ບໍ່ໄດ້ໄຄແນ່ລະບໍ່? ຍັງ. ຍັງເນາະ ຍັງຄືເກົ່າບໍ່ ຫຼືວ່າແບບມີແນ່ໄຄແນ່? ໄຄແນ່ຢູ່ໜ້ອຍໜຶ່ງ. ໄຄແນ່ໜ້ອຍໜຶ່ງເນາະ. ພໍແບບອັນນັ້ນກໍພໍໄດ້ກິນເຂົ້າຢູ່ ແຕ່ວ່າເຊົານະ ຍັງເຈັບ. ກໍຍັງເຈັບຢູ່ເນາະ. ໂດຍ. ນອກຈາກຢາກປົວເອື້ອຍແລ້ວ ຈະໄດ້ອີ່ຫຍັງຫຼາຍທີ່ສຸດອີກ? ເຂົ້າສານ. ເຂົ້າສານ ເຂົ້າສານກັບຢາກປົວເອື້ອຍເນາະ ຕອນນີ້ເນາະ. ໂດຍ. ສິ່ງແລກນີ້ມັນເຂົ້າສານ. ໂດຍ. ຖ້າມີເຂົ້າສານແລ້ວຢາກປົວເອື້ອຍ. ໂດຍ. ຄິດວ່າຢາກໄດ້ເງິນປະມານສ່ຳໃດ? ບໍ່ຮູ້. ຖ້າເປັນໄປໄດ້ຫັ້ນນະ ບໍ່ຕ້ອງວ່າ ຕອນນີ້ນະ ສົມມຸດເດີ ຕອນນີ້ນີ້ບໍ່ຕ້ອງວ່າ 10 ລ້ານ 20 ລ້ານດອກ ຂໍແຕ່ສ່ຳນີ້ ມີສ່ຳນີ້ກໍພໍແລ້ວ. ຢາກໄດ້ສ່ຳໃດ? 300,000 ເອົາບໍ່? ເອົາເນາະ. 300,000 ພີ່ນ້ອງເອີຍເນາະ. ມາ ພີ່ນ້ອງເນາະ ກໍຈັກຊິວ່າຈັ່ງໃດພີ່ນ້ອງເນາະ. ມັນຢາກມືດໆແລ້ວຢູ່ນີ້ ແລ້ວເຮົາໄປຢູ່ຫັ້ນບໍ່? ຢູ່ໃສ? ຢູ່ນີ້ ຢູ່ໃນນີ້ ຢູ່ນີ້ກໍໄດ້. ມັນຢາກແຈ້ງ ຢູ່ນີ້ບໍ່? ໄປພຸ້ນເນາະ ມັນມືດຢູ່ນີ້. ເປີດໄຟກ່ອນ. ມີໄຟບໍ່ຢູ່ນອກນີ້? ມີ. ອໍ ພີ່ນ້ອງເອີຍ ເອົ້າ ມີໄຟບໍ່ບອກ ຕາຍແລ້ວ ຕາຍແລ້ວ ລືມ. ນີ້ ແຈ້ງບາດນີ້ ພີ່ນ້ອງເອີຍ ມີໄຟກໍບໍ່ບອກ. ນີ້ຄືຊີວິດນ້ອງບອງພີ່ນ້ອງເນາະ. ເຊິ່ງບ່າວຕູນເອງກໍເວລາແບບມາຫາກໍບໍ່ຢາກໃຫ້ນ້ອງໂສກເສົ້າພີ່ນ້ອງເນາະ. ບໍ່ຢາກໃຫ້ເສົ້າ ເຖິງແມ່ນວ່າບ່າວຕູນບໍ່ມີເງິນຄຳວັດຖຸສິ່ງຂອງຊິໃຫ້ ແຕ່ວ່າບ່າວຕູນກໍຢາກໃຫ້ກຳລັງໃຈນັ້ນແຫຼະ ບໍ່ຢາກໃຫ້ຄິດຫຼາຍ. ໂດຍ ໃຜໆກໍທຸກຫັ້ນແຫຼະ ແຕ່ວ່າກໍຄົນເຮົາມັນທຸກຄົນລະແບບ. ແບບຄືແມ່ນແຫຼະ ຄື FC ເມັ້ນ FC ເມັ້ນໃນຄອມເມັນຫັ້ນນະ ເຂົາຕອບກັນຢູ່ຫັ້ນ ເຂົາວ່າ ມີ FC ຄົນໜຶ່ງເມັ້ນວ່າ ໃຜໆກໍເມື່ອຍຫັ້ນແຫຼະເຮັດວຽກ. ບັດນີ້ມີ FC ອີກເຂົາໄປຕອບວ່າ ມັນກໍເມື່ອຍ ແຕ່ວ່າເມື່ອຍເຮົາກັບເມື່ອຍເຂົາມັນບໍ່ຄືກັນ. ແມ່ນ ເມື່ອຍຄົນລະແບບ. ແມ່ນ ເມື່ອຍຄົນລະແບບ ຄົນລະແບບ ຕ່າງກັນ. ຕົວຢ່າງວ່າເຮົາເມື່ອຍແນວນີ້ ແມ່ນຢູ່ເຮົາເຮັດວຽກເມື່ອຍ ແຕ່ວ່າລາຍຮັບເຮົາໄດ້ຫຼາຍເນາະ ແນວນັ້ນ. ບັດນ້ອງເມື່ອຍກໍສ່ຳນີ້ຄືກັນ ແຕ່ວ່າລາຍຮັບນ້ອງໄດ້ນ້ອຍ. ນັ້ນແຫຼະເອີ້ນວ່າເມື່ອຍຄົນລະແບບ ພີ່ນ້ອງເນາະ. ເດ້ ແມ່ນອີ່ຫຼີເນາະ. ນີ້ຊິສຸກແລ້ວເຂົ້ານະ. ປາດໂທ້ ພີ່ນ້ອງເນາະ ໄວວ່າເຂົ້ານ້ອຍແຕ່ບໍ່ ເບິ່ງ ຫຼາຍຢູ່ພີ່ນ້ອງ. ກິນຈັກຄົນນະ? ເຂົ້ານີ້ກິນຈັກຄົນ? ສີ່ຄົນ. ກິນສີ່ຄົນ. ເນາະ ກໍພໍດີແຫຼະພີ່ນ້ອງເອີຍ ເພາະວ່າຮອບເຊົ້າ ຮອບແລງ ທາງນ້ອງບອງພີ່ນ້ອງເນາະ. ເອົາ ບ່າວຕູນກະບໍ່ມີຫຍັງຫຼາຍ ນ້ອງບອງ. ໂດຍ ສ່ຳນີ້ກໍຂອບໃຈຫຼາຍໆ. ຍ້າຍໄປຢູ່ຫັ້ນບໍ່? ບໍ່ມີໃຜຈັບກອງນີ້ນະ. ໄປ ຍ້າຍໄປຢູ່ນີ້ໄປ. ບໍ່ມີໃຜຈັບກອງໃຫ້ ຊິເອົາອັນນັ້ນນີ້ໃຫ້. ໂອເຄ ພີ່ນ້ອງເອີຍ ຍ້າຍມາຢູ່ນີ້ ເພາະວ່າບ່າວຕູນກໍມາກັບນ້ອງຊາຍ ພີ່ນ້ອງເນາະ. ນີ້ ສະບາຍດີເດີ. ສະບາຍດີ. ເອົານ້ອງຊາຍມາຈັບກອງໃຫ້. ຈັບກອງໄວ້ ຊິໄປນັ່ງຕິດນ້ອງບອງ. ອ້າຍ ສະບາຍດີເດີ ສະບາຍດີອີກຄັ້ງເດີພີ່ນ້ອງເອີຍ. ເນາະ ກໍຄືຈຸດປະສົງທີ່ອ້າຍມາມື້ນີ້ກໍຄື ເພາະວ່າມີ FC ເພິ່ນໄດ້ເຫັນຄລິບນ້ອງຫັ້ນ ຄືອ້າຍເວົ້າເມື່ອກີ້ ເພິ່ນໄດ້ເຫັນຄລິບນ້ອງ ໂຕນີ້ແມ່ນຂອງຄົນລາວ ລາວເຮົາເອງ ເພິ່ນໄດ້ໂອນເງິນມາໃຫ້ 300,000 ກີບ ເພິ່ນບໍ່ໃຫ້ເອີ່ຍນາມດອກ. ບ່າວຕູນກໍຖາມວ່າໃຫ້ຊື້ ໃຫ້ບ່າວຕູນຈັດການແນວໃດເງິນຈຳນວນນີ້ ເພິ່ນກໍວ່າເອົາເງິນສົດໄປໃຫ້ເລີຍເນາະ. ບ່າວຕູນກໍໄດ້ໄປແລກເມື່ອກີ້ນີ້ ແລ້ວກໍຊິເອົາໃຫ້ນ້ອງເນາະ ພີ່ນ້ອງເອີຍ. ແລ້ວກໍຍັງມີຢູ່ພີ່ນ້ອງເນາະ ທາງພີ່ນ້ອງຝັ່ງໄທເພິ່ນກໍໄດ້ໂອນມາໃຫ້ຢູ່ ແຕ່ວ່າບ່າວຕູນບໍ່ໄດ້ເຂົ້າໃນເມືອງ ກໍເລີຍບໍ່ໄດ້ເຂົ້າໄປເອົາພີ່ນ້ອງເນາະ. ມີແຕ່ວ່າມື້ອື່ນ ຖ້າຜີບໍ່ຂ້າໝາບໍ່ຢຽບ ຝົນບໍ່ຕົກຊະພີ່ນ້ອງ ກໍບ່າວຕູນຊິເຂົ້າໄປເອົາຢູ່ໃນເມືອງ ແລ້ວກໍຊິໄປຫານ້ອງອີກ. ແຕ່ວ່າກ່ອນບ່າວຕູນຊິເຂົ້າໄປໃນເມືອງ ກໍຊິຖາມນ້ອງ ນ້ອງຢາກກິນຫຍັງ ຢາກກິນຫຍັງເປັນພິເສດ ຫຼືແບບວ່າທີ່ຮູ້ສຶກວ່າຢາກກິນນະ ນ້ອງຢາກກິນອີ່ຫຍັງ? ວ່າຢາກກິນອີ່ຫຍັງ? ຢາກກິນປາ. ປາ ແບບວ່າປາມາຈາກທະເລນະ. ປາໝຶກ? ບໍ່. ປາຫຍັງມາຈາກທະເລ? ມັນແຕ່ປາໝຶກນີ້ແຫຼະ ມາຈາກທະເລ. ປາທູ? ບໍ່ ບໍ່ຮູ້ຊື່ນະ ປາໂຕນີ້ນະ. ປາເຄິງ? ບໍ່ຮູ້. ປາແມ່ນ້ຳຂອງຫັ້ນເດ້. ອັນກໍປາແມ່ນ້ຳຂອງ. ໂດຍ. ປາຫຍັງຫວາ? ປາ ແຕ່ປາເຄິງນີ້ແຫຼະ. ມັນຊິມີຂາຍຢູ່ບໍ່ຕະຫຼາດເຮົາ? ມີ. ມີບໍ່? ມີ. ຄັນຊັ້ນໃຫ້ນ້ອງໄປຊື້. ໂດຍ. ແນວໃດຊື້ປາ ອ້າຍຊິໄປຊື້ເລີຍມື້ອື່ນ. ບໍ່ຮູ້. ໂອເຄ ຄັນຊັ້ນ ຄັນອ້າຍໄປແລ້ວອ້າຍບໍ່ເຫັນ ອ້າຍຊິຊື້ປາຫຍັງກໍໄດ້ເດີ. ໂດຍ. ນອກຈາກປາເດ້ ຈະກິນຫຍັງ? ຢາກກິນເຂົ້າປຸ້ນ. ເຂົ້າປຸ້ນ? ໂດຍ. ໂອເຄ ເຂົ້າປຸ້ນແຫ້ງບໍ່ ຫຼືວ່າເຂົ້າປຸ້ນສຳເລັດຮູບແລ້ວ? ເຂົ້າປຸ້ນສຳເລັດຮູບແລ້ວ. ໂອເຄ ຈັກຖົງ? ຢາກກິນຈັກຖົງ ຄິດວ່າ? ຖົງດຽວກໍພໍ. ຖົງດຽວກໍພໍເນາະ. ໂອເຄ ພີ່ນ້ອງເອີຍເນາະ ກໍປະມານນີ້ເນາະ ມາຫານ້ອງບອງກໍຊິເອົາເງິນໃຫ້ເລີຍ ຈຳນວນ 300,000 ກີບ ເງິນນ້ອງບອງ. ກໍຈັກໜ່ອຍບ່າວຕູນກໍຊິຕັດເອົາທ່ອນ ບໍ່ແມ່ນທ່ອນ ຕັດເອົາຄລິບສັ້ນໆ ແລ້ວໃຫ້ທາງເອື້ອຍເພິ່ນເບິ່ງເນາະ. ນີ້ບ່າວຕູນໄປແລກເມື່ອກີ້ນີ້ ກໍມີເງິນບ່າວຕູນນຳຢູ່ນີ້. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ 300,000 ກີບ ພີ່ນ້ອງເອີຍ ເພິ່ນໂອນມາໃຫ້ເມື່ອວານນີ້. ອ້າວ ຜູ້ໃຫຍ່. ແມ່ນ ຜູ້ໃຫຍ່ເພິ່ນໂອນມາໃຫ້. ໂດຍ. ເອົາ ຮັບ. ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆເດີ ພໍ່ແມ່ຜູ້ໃຫຍ່ໃຈບຸນທີ່ເອັນດູເມດຕານ້ອງ. ຂໍໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ເຮັດວຽກຫຍັງກໍຂໍໃຫ້ປະສົບຜົນສຳເລັດໃນການງານ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ຂອບໃຈຫຼາຍໆ. ຂໍໃຫ້ສຸກກາຍສະບາຍໃຈເດີ. ຫຍັງອີກ? ໂດຍ ແລ້ວກໍບ່າວຕູນນຳເດີ. ໂດຍ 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 ໂດຍ. ນັບເບິ່ງຄົບບໍ່? ຄົບແລ້ວ. ອັນນີ້ມັນເງິນຂອງນ້ອງເດີ. ໂດຍ. ນ້ອງຢາກຊື້ຫຍັງກໍຊື້ ນ້ອງຢາກກິນຫຍັງກໍຊື້ກິນ ຫຼືວ່າເສຍຄ່ານ້ຳຄ່າໄຟຢູ່ເຮືອນບໍ່ ແບບສິ່ງຂອງທີ່ຈຳເປັນຢູ່ໃນເຮືອນ ເພາະວ່າເປັນເງິນຂອງນ້ອງເນາະ ນ້ອງຢາກໃຫ້ໃຜກໍເລື່ອງຂອງນ້ອງ ເພາະວ່າເປັນເງິນຂອງນ້ອງແລ້ວ ຈຳນວນນີ້ ແບບຢາກຈັກໜ້ອຍ ແລ້ວວ່າມື້ອື່ນນີ້ຢາກຊື້ກິນອີ່ຫຍັງກໍຊື້ ຊື້ເຂົ້າປອກເຂົ້າແປ້ງກໍຊື້. ພີ່ນ້ອງເອີຍ ກໍພາລະກິດສຳເລັດ ໃນມື້ນີ້ກໍຄືໄດ້ເອົາເງິນຈຳນວນນີ້ມາໃຫ້ ເງິນທີ່ແບບວ່າມີຢູ່ກັບບ້ານນີ້ພີ່ນ້ອງເອີຍ ເພາະວ່າເງິນກີບນີ້ແລກງ່າຍຢູ່ໃນບ້ານນີ້ພີ່ນ້ອງເນາະ. ສຳລັບເງິນບາດນີ້ແມ່ນເຮົາຕ້ອງເຂົ້າໄປໃນເມືອງພີ່ນ້ອງເອີຍ ຕ້ອງເຂົ້າໄປໃນເມືອງພຸ້ນ ຈຶ່ງໄດ້ເຂົ້າໄປເອົາຢູ່ໃນຮ້ານ ເພາະວ່າທາງທີມງານເຮົາກໍສ່ວນຫຼາຍກໍເອົາບັນຊີຂອງຮ້ານຫັ້ນໃຫ້ ຖ້າມີຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຢາກໂອນເງິນມາໃຫ້ພີ່ນ້ອງເນາະ. ດຽວອ້າຍກໍຊິໄດ້ກັບກ່ອນເດີ. ໂດຍ. ເດີນທາງປອດໄພ. ໂດຍ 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 ໂດຍ. ມື້ອື່ນນ້ອງຊິໄປໃສມື້ອື່ນ? ຍັງທັນຮູ້. ຍັງທັນຮູ້ເນາະ. ໂດຍ. ແລ້ວອ້າຍຊິເຂົ້າມາຕອນຈັກໂມງມື້ອື່ນ? ເພາະວ່າບາງເທື່ອອ້າຍໄປກໍຕອນເຊົ້າໄປເອົາເງິນ ແລ້ວກໍຊື້ປາຫັ້ນເລີຍ. ຄັນນ້ອງບໍ່ຢູ່ນີ້ກໍຈັກຊິໃຫ້ໃຜ ຫຼືວ່ານ້ອງຢູ່ບໍ່ມື້ອື່ນ? ຍັງບໍ່ຮູ້ວັນທີໄປ. ແບບພັກຜ່ອນເລີຍມື້ອື່ນນະນະ. ໂດຍ ເພາະວ່າອ້າຍຊິມາຫາ. ໂດຍ. ກໍຊິໄດ້ມາຫາມື້ອື່ນນະນະ ໃຫ້ນ້ອງພັກຜ່ອນກ່ອນ. ເນາະ ພີ່ນ້ອງ ໂອເຄ ພີ່ນ້ອງເອີຍ ກະບ່າວຕູນເອງກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າຊິຂໍໂຕກັບກ່ອນ. ທາງນ້ອງເພິ່ນກະເຂົ້າຄືຊິສຸກແລ້ວບັດນີ້ ອາດຈະໄດ້ກັບກ່ອນເດີ. ໂດຍ ຂອບໃຈຫຼາຍໆ. ກັບກ່ອນ ໂດຍ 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 ໂດຍ. ແບບຍິ້ມເລີຍເນາະ ດຽວນີ້ເນາະ. ຮູ້ສຶກດີໃຈ. ດີໃຈເນາະ. ໂດຍ. ນ້ອງຮູ້ສຶກດີໃຈໄດ້ເງິນ ກໍຍິ້ມເລີຍ. ກໍບໍ່ວ່າກັນພີ່ນ້ອງເອີຍ ບໍ່ວ່າແຕ່ໃຜດອກ ຄັນໄດ້ເງິນກໍດີໃຈຫັ້ນແຫຼະ. ໂດຍ ໂດຍ ອ່ະ ກັບກ່ອນເດີຊັ້ນເດີ ບັດນີ້ ໂດຍ ກັບແທ້ແລ້ວບັດນີ້ ມັນຝົນຕົກແລ້ວ ມືດແລ້ວນີ້. ໂດຍ. ໂອເຄ ເອົາ ກັບກ່ອນ ກັບແລ້ວເດ້. ໂດຍ. ໃຫ້ເອົານີ້ກ່ອນ. ບໍ່ມີຫຍັງໃຫ້ເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ໄປ. ໂອ້ ຝົນຕົກພີ່ນ້ອງເອີຍ. ຢຸດຄລິບກ່ອນເນາະ ພີ່ນ້ອງເອີຍ. ນີ້ກໍແມ່ນເຮືອນຂອງນ້ອງບອງພີ່ນ້ອງເນາະ ກະເພິ່ນມີຢູ່ແປ້ນ ແຕ່ວ່າແປ້ນຊິເຮັດເຮືອນມັນດົນແລ້ວ ແຕ່ວ່າບໍ່ມີເງິນຊິເຮັດເຮືອນ ເພິ່ນວ່າ ເພິ່ນກໍຢາກຊື້ເຫຼັກຕະປອກ ເຫຼັກຕະປູບໍ່ ຈັ່ງຊີ້ຈັ່ງຊັ້ນ ແຕ່ເພິ່ນກໍບໍ່ມີເງິນ ນີ້ ກໍເອົາສັງກະສີມາຕິດໄວ້ ເພາະວ່າຊິແມ່ນຕອນຝົນຕົກບໍ່ ມັນກໍພະໃສ່ ມັນກໍນ້ຳເຂົ້າໃນພີ່ນ້ອງເນາະ. ນີ້ ປະມານນີ້ແຫຼະເຮືອນຂອງນ້ອງເພິ່ນ ນີ້ ໜ້ອຍດຽວພີ່ນ້ອງເອີຍ ນີ້ເຮືອນ ປະມານ 4 ຄູນ 4 ພີ່ນ້ອງເອີຍ ເຮືອນ 4 ຄູນ 4 ສະເພາະເຮືອນໃຫຍ່ ນີ້ ເກົ້າເສົາ ແຕ່ວ່າເກົ້າເສົານ້ອຍໆ ພີ່ນ້ອງເນາະ ນີ້. ໂອ້ ເນາະ ພີ່ນ້ອງເອີຍ ກະນ້ອຍໆ ພີ່ນ້ອງເນາະ. ໂອເຄ ທຸກຄົນ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ ພີ່ນ້ອງເນາະ. ມີແຕ່ວ່າເຈີກັນໃນຄລິບຕໍ່ໄປ ມື້ອື່ນພຸ້ນແຫຼະ ພີ່ນ້ອງ ຖ້າບ່າວຕູນຈະໄດ້ໄປໃສກະ ບ່າວຕູນຈະໄດ້ອັບເດດ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ແລ້ວກໍສຸດທ້າຍນີ້ກໍຂໍອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່ານີ້ໄດ້ກັບຫຼາຍພັນເທົ່າ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ໄປແລ້ວ ບາຍ ພີ່ນ້ອງເອີຍເນາະ ບາຍ.